ສະໜັບສະໜູນໂດຍ ຈຸກກູສະຕູດິໂອ. ຈະໄດ້ຫຍັງ ກິນເບຍໄດ້ຢູ່ຕິ ເອີ ໄຂ່ເນາະ ໂອ້ ໃສ່ນ້ຳກ້ອນບໍ່? ໃສ່ ໃສ່ໜ້ອຍໜຶ່ງ. ມືເລີຍໄດ້ເນາະ ຄົນກັນເອງ ສະບາຍ ສະບາຍ. ອະນາໄມ ອະນາໄມ. ໂອ້ຍ ບໍ່ໄດ້ກິນເບຍຫຼາຍມື້ເລີຍ. ເອົ້າ ເປີດໄດ້ ເປີດໄດ້ ຈອກແທ້ ເປີດໄດ້. ໂອ້ ແຊບເລີຍເນາະ. ອ່ະ ເບິດໄດ້ລະ. ໂອ້ ເບິດ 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 ເບິດ. ບໍ່ເມົາ ບໍ່ເມົາ ບໍ່ເມື່ອໄດ້ເວີຍເນາະ. ເປັນໄດ ເປັນໄດ. ໂອ້ ເມຍບໍ່ໃຫ້ຕິມາມື້ນີ້ ສ່ຳເມຍ. ເອີ ຂອບລະຕິ ຂອບລະຕິ. ເອີ ຂອບລະຕິ ເລີຍບໍ່ຂອບນະ. ເອີ ຂອບບໍ່ຂອບຕົວະ ບໍ່ຢ້ານບໍ່ເມຍນີ້. ສ່ຳເມຍນະ. ເຂົາວ່າເມຍນີ້ຄືເກີບເນາະ. ເອົາ ບໍ່ແມ່ນຕີນລະ. ເບິດ ເບິດ. ໂອ້ ຄ້າຂາຍກິນເບຍມື້ນີ້ແຊບຂະໜາດເລີຍ. ເປັນຈັ່ງໃດວະ ເປັນຫຍັງບໍ່ໄດ້ກິນເບຍດົນບໍ່ເນາະ. ໂອ້ ກິນເບຍສອງຄົນນີ້ເປັນຈັ່ງໃດວະ ເຫງົາໆເນາະ. ຕອນນີ້ມີສາວມານັ່ງກິນນຳ ປ້າ ຄືຊິຄັກຂະໜາດໃດ ບັນຍາກາດນີ້. ເອີ ວ່າຢູ່ເນາະ ກິນເບຍນີ້ກໍມີແຕ່ຜູ້ຊາຍ. ໂອ້ຍ ເອົາ ເບິດຊະ. ເລີ່ມຕື່ນມາ ເລີ່ມເມົາ ອັນນີ້ກິນໄປກິນມານີ້ເລີຍ ທັງຊຳເບີບີ ທັງເບຍລາວ ຕາຍຫ່າເລີຍ. ຄັກຫຼາຍ ໄດ້ກິນເບຍດົນເລີຍ. ອອກໃຫ້ການມານະ ອຳ ອຳ. ເຮີ້ຍ ຮູ້ຈັກປະ? ເອົາ ຮ້ອງມັນຊະ. ຮ້ອງມັນກິນນຳຢູ່ແລ້ວ. ເອີ ເອົາ ຊິບໍ່ຮ້ອງບໍ່ໄດ້ບໍ່ ກິນເບຍນີ້. ເດີໆ ມາກັບໃຜນີ້? ມາຄົນດຽວແຫຼະ. ໂອ້ ເຫັນຍ່າງກາຍໄປກາຍມາຢູ່. ເອີ ບໍ່ຮ້ອງຈັກເທື່ອເລີຍ. ຈັກແລ້ວ ຊິຮູ້ເນາະ. ເປັນຫຍັງ ໂອ້ ນ້ຳກ້ອນເບິດ ເຮັດຫຍັງນີ້ວະ. ໂອ້ຍ ຊື້ ເງິນບໍ່ມີເລີຍສອງຄົນນີ້ ກິນເບຍເບິດລາງປາຍແລ້ວ ມີເງິນຊື້ແຕ່ເບຍນີ້. ໂອ້ ໄປຊື້ກໍໄດ້. ເອີ ໄປຊື້ນ້ຳກ້ອນເຫລອ? ເອີ ເອົາ ຈະໄປຈະມາເດີ. ໂອ້ ກູຍັງບໍ່ໄດ້ກິນຊ້ຳ ໃຫ້ກູອອກເງິນລະ. ໂອ້ ໄປຊື້ນ້ຳກ້ອນແດ່ ດົນແທ້ດົນວ່ານີ້. ໂອ້ຍ ຮ້ານເຂົາປິດແລ້ວນີ້ ໄດ້ໄປເລາະຫຼາຍມາ. ເບິ່ງຂ້ອຍກັບອ້າຍຂ້ອຍກິນເບິດລັງປາຍສອງລັງແລ້ວ ນ້ຳກ້ອນຫາແຕ່ມາ. ເອົາ ເອົາ ໂອ້ຍ ເຈົ້າຍັງບໍ່ໄດ້ຈອກເບຍເນາະ ລືມ. ໂອ້ ເອົາ ນ້ຳກ້ອນຊື້ກ່ອນ ນ້ຳກ້ອນຊື້ກ່ອນ. ອັນດຽວມັນກໍຊິມາ ເຮົາໄປຊື້ນ້ຳກ້ອນເປັນຊົ່ວໂມງເວີຍ. ໂອ້ ເອົາເ ເອົາ ມືຈັບໄວ້ເປັນຫຍັງຕິນ້ຳກ້ອນ. ເອົາ ຈັບເລີຍ ຈັບເລີຍ. ໂອ້ ມືກໍລ້າງແລ້ວເນາະ ບໍ່ໄດ້ເຂົ້າຫ້ອງນ້ຳດອກ ກິນເບຍຫຼາຍເປັນຍັງໝົດ ເບົາເລີຍ. ເອົາ ເອົາ ຂອບໃຈ ຂອບໃຈ. ກິນເມົາແລ້ວ ມັນຈັ່ງໃດກໍເມົາແລ້ວ. ໂອ້ ກິນເບຍສອງຄົນ ມີໂທຫາສາວ ເມົາ ເມົາເລີຍ ເມົາຕາ ມືນຕາຊິບໍ່ຂຶ້ນແລ້ວນີ້. ໂອ້ ກິນເບຍສອງຄົນ ເບິ່ງນ້ອງເບິ່ງນຸ່ງເດ້. ເອີ ນ້ອງນຸ່ງນະ ຊິໄດ້ເບິ່ງໄປ ເມົາເລີຍນະ. ອ້າວ ເຈົ້າຊື່ຫຍັງອະ? ຊື່ຢູ່ໃນນ້ຳນີ້ແຫຼະ. ຊື່ອຽນ? ບໍ່ແມ່ນ. ຊື່ປາ? ຊື່ກຸ້ງ? ຊື່ກົບ? ຊື່ຂຽດ? ຊື່ອີແຂ້? ຊື່ຫອຍ? ຊື່ປູ? ໂອ້ ຈັກຊື່ຫຍັງ. ຊື່ຫອຍ. ປາດຸກ. ໂອ້ຍ ແມ່ນ ພວກເຈົ້າຄືໂງ່ຄືຈ້າແທ້ ຂ້ອຍຊື່ດອກບົວ. ໂອ້ຍ ຊື້ດອກບົວ. ແມ່ນແລ້ວ. ໂອ້ຍ ອ້າຍບອກແລ້ວວ່າມັນຊື້ດອກບົວ. ໂອ້ຍ ຈັກເວົ້າຕອນໃດ. ເອີຍ ເວົ້າຄືກັນເນາະ ເບິດ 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 ຍົກໆ ໂອ້ຍ ມື້ໜ້າເດີ ມື້ໜ້າເດີ ດຽວມື້ໜ້າກິນນຳກັນໃໝ່. ເຈົ້າ ເຈົ້າ. ໂອ້ຍ ຫາໄດ້ຊື້ນຳກ່ອນມາເນາະ ກິນຍັງບໍ່ເບິດເລີຍ ພາກັນເມົາເລີຍ. ໄປມາຄົນນີ້ເດ້ ເມົາຊິຕາຍ. ເອົາ ມື້ໜ້າ ມື້ໜ້າເນາະ. ໂອ້.